ສະບາຍດີ. ສະບາຍດີ. ອັນນ່າ ເສັ້ນທາງນີ້ ຢາກຖາມວ່າເຮັດແນວໃດ ທີ່ວ່ານຳເອົາລົດເຂົ້າມານີ້ ຈ້າງເພິ່ນເທົ່າໃດ? ໂອ້ ມາແຕ່ກີ້ເວົ້າ 9 ແສນ ບັດນີ້ເພິ່ນຂໍເພີ່ມອີກແສນໜຶ່ງ ເປັນລ້ານໜຶ່ງພຸ້ນໄດ໋ນີ້. ໂອ້ ລ້ານໜຶ່ງເນາະ. ຄືວ່າໄດ້ເກັບເງິນຊາວບ້ານບໍ່ ຫຼືວ່າແນວໃດ? ອັນເລື່ອງຈ້າງນີ້ ເກັບກໍເກັບໃນສອງສາມຄົນທີ່ວ່າຈຸໃຈສະໝັກ ທີ່ວ່າຢາກເອົາແປງທາງນີ້ມາກ່ອນນີ້. ຍັງຊິເກັບນຳຫຼັງບໍ່ ຫຼືວ່າເກັບແລ້ວ? ຄັນມີຜູ້ໃຫ້ກໍເອົາ ບໍ່ມີຜູ້ໃຫ້ ໂອ້ ສະແດງວ່າເຈົ້າເປັນຜູ້ອອກເງິນກ່ອນແລ້ວແມ່ນບໍ່? ແມ່ນ. ອອກເງິນກ່ອນລ້ານໜຶ່ງແລ້ວເນາະ. ໂອ້. ຝົນຕົກລິນລົງເລື້ອຍ ຫຼາຍວັນບໍ່ເວັ້ນວ່າງ ຫົນທາງທ່ຽວມີແຕ່ຂຸມ ຫຼາຍແທ້ແຕ່ຂີ້ຕົມ. ອັນນີ້ກະເປັນຂີ້ຕົມຢູ່. ຂໍກາບສະບາຍດີພໍ່ແມ່ພີ່ນ້ອງ ລຸງປ້າອາ ພໍ່ໃຫຍ່ແມ່ໃຫຍ່ ພໍ່ໂຊນແມ່ໂຊນ ພໍ່ອຸ້ຍແມ່ອຸ້ຍ ຕະຫຼອດຮອດພະນັກງານ ຄູອາຈານ ທະຫານ ຕຳຫຼວດ ບໍ່ວ່າຊິເປັນນ້ອງນຸ່ງ ນັກຮຽນ ນັກສຶກສາທີ່ເຄົາລົບ ແລະ ຮັກແພງທຸກໆທ່ານ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຄຳໝັ້ນວິຖີລາວ. ມື້ນີ້ເຮົາກໍຈະມາເກັບພາບບັນຍາກາດ ເປັນບຸກຄົນທີ່ວ່າເພິ່ນໄດ້ມາຈ້າງລົດໄຖ ຖືວ່າລົດໄຖແທັກເຕີເນາະ ເພິ່ນມາກວາດເສັ້ນທາງຈາກບ້ານນາແດນມາສູ່ບ້ານນາທານ ແຕ່ວ່າເປັນເສັ້ນທາງລູກລັງ. ຖືວ່າຫ້ວຍນີ້ ປົກກະຕິນີ້ຍາມຝົນນີ້ແມ່ນໄປບໍ່ໄດ້ ແຕ່ວ່າອັນນີ້ເພິ່ນເອົາລົດແທັກເຕີມາດຸດມາແປງໃຫ້ມັນໄປສະດວກມາສະດວກ. ດຽວຈະໄປສຳພາດເບິ່ງອັນນ່າ ນາຍຈ້າງອັນນ່າເພິ່ນ ເພາະວ່າເພິ່ນເປັນຜູ້ຈ້າງເດ້ ເອີ້ນວ່ານາຍຈ້າງ. ເພິ່ນຈ້າງລົດໄຖມາເຮັດອັນນີ້ ມັນຊິຈັກງົບປະມານຖືກເທົ່າໃດ ແລ້ວເພິ່ນຊິເຮັດແບບໃດ? ເພິ່ນຊິຈ້າງຄົນດຽວບໍ່ ຫຼືວ່າເພິ່ນຈະເກັບເງິນທີຫຼັງເນາະ? ດຽວເຮົາຈະໄປຖາມເບິ່ງເພິ່ນ ເພິ່ນຢູ່ພຸ້ນແຫຼະ ສະຫາຍກັນລະຍາ. ແຕ່ຕອນນີ້ກໍເຫັນດຸດຢູ່ ແຕ່ວ່າຍັງບໍ່ຮູ້ວ່າເພິ່ນຈ້າງຄົນດຽວບໍ່ ຫຼືເພິ່ນຊິເກັບເງິນນຳຜູ້ທີ່ສັນຈອນ. ດຽວຈັ່ງໃດເຮົາຂຶ້ນໄປຖາມເບິ່ງ. ແຕ່ວ່າເສັ້ນທາງເສັ້ນນີ້ນີ້ ຖືວ່າປົກກະຕິນີ້ເນາະ ລົດນີ້ໄປຍາກຂະໜາດ ບໍ່ວ່າຊິເປັນແມ້ແຕ່ລົດຈັກກໍຍັງໄປຍາກນະ ບໍ່ວ່າແຕ່ລົດໃຫຍ່. ນີ້ ເພາະວ່ານີ້ຍາມຝົນນີ້ ຝົນຕົກແຮງ ນ້ຳຈະສຸ ນ້ຳຈະສຸຕາມເສັ້ນທາງທີ່ວ່າລົງພູນີ້ ມັນຈະເຮັດໃຫ້ເປັນຂຸມເປັນບໍ່ ຖືວ່າການສັນຈອນນີ້ກໍບໍ່ສະດວກຫັ້ນແຫຼະ. ນີ້ ເບິ່ງລົດອັນນ່າ ຮຸນໄດເພິ່ນລົງມາ ຖ້າຫາກວ່າບໍ່ທັນໄດ້ແປງບ່ອນຂຸມບ່ອນບໍ່ນີ້ນີ້ ບາງທີກໍຕີນລົດກໍຕົກ ຕົກຂຸມນີ້ກໍຂຶ້ນບໍ່ໄດ້ເລີຍນະ. ອັນນີ້ເພິ່ນລູບໃຫ້ແລ້ວນີ້ ຖືວ່າເສັ້ນທາງລະຫວ່າງຂຶ້ນພູນີ້ແມ່ນ ຕົວໄປກໍຈະຄ່ອນຂ້າງຈະຍາກ ຍາກຫຼາຍ ແລ່ນກວມຂຸມເລີຍ ເອົາກວມຂຸມໄປເລີຍບໍ ຫຼືວ່າໄປທາງພີ້? ໂອ້ ນີ້ເຫັນບໍ່? ແຕ່ຄັນເພິ່ນເອົາອັນລົດດຸດແທ້ນີ້ແລ້ວຍັງໄປຍາກນີ້ ມັນເປັນຂຸມເປັນບໍ່ ນ້ຳເຊາະເນາະ ເຊາະລົງໄປຕາມທາງເລີຍ ມັນບໍ່ລົງໄປຕາມແຄມທາງນະ ນ້ຳນີ້ ມັນຈະລົງມາຕາມທາງນີ້ເລີຍ. ນັ້ນ ອັນນີ້ເປັນຜູ້ນຳເອົາລົດເຂົ້າມາ. ສະບາຍດີ. ສະບາຍດີ. ອັນນ່າ ເສັ້ນທາງນີ້ ຢາກຖາມວ່າເຮັດແນວໃດ ທີ່ວ່ານຳເອົາລົດເຂົ້າມານີ້ ຈ້າງເພິ່ນເທົ່າໃດ? ໂອ້ ມາແຕ່ກີ້ເວົ້າ 900,000 ບັດນີ້ເພິ່ນຂໍເພີ່ມອີກ 100,000 ເປັນລ້ານໜຶ່ງພຸ້ນໄດ໋ນີ້. ໂອ້ ລ້ານໜຶ່ງເນາະ ຄືວ່າໄດ້ເກັບເງິນຊາວບ້ານບໍ່ ຫຼືວ່າແນວໃດ? ອັນເລື່ອງຈ້າງນີ້ ເກັບກໍເກັບໃນສອງສາມຄົນທີ່ວ່າຈຸໃຈສະໝັກ ທີ່ວ່າຢາກເອົາແປງທາງນີ້ມາກ່ອນນີ້. ຍັງຊິເກັບນຳຫຼັງບໍ່ ຫຼືວ່າເກັບແລ້ວ? ຄັນມີຜູ້ໃຫ້ກໍເອົາ ບໍ່ມີຜູ້ໃຫ້ ໂອ້ ສະແດງວ່າເຈົ້າເປັນຜູ້ອອກເງິນກ່ອນແລ້ວແມ່ນບໍ່? ແມ່ນ. ອອກເງິນກ່ອນລ້ານໜຶ່ງແລ້ວເນາະ. ໂອ້ ແລ້ວຜູ້ທີ່ເກັບນີ້ເກັບແບບໃດ? ແບບລັກສະນະລົດທີ່ຜ່ານມາລະເກັບໝົດບໍ່ ຫຼືວ່າ? ບໍ່ ຈຸທີ່ວ່າຕ້ອງການແຮ່ຊາຍ. ໂອ້ ທີ່ວ່າລົດໜັກ ທີ່ວ່າຢາກໄດ້ແຮ່ຊາຍ ແຕ່ວ່າທາງນີ້ ທີ່ວ່າຊ່າງເອົາລົດໃຫຍ່ເຂົ້າມາ ຢາກໄດ້ແຮ່ໄດ້ຊາຍ ໄດ້ດິນຫັ້ນດິນນີ້ ເຂົ້າເຮືອນເຂົ້າຊານຊື່ໆ. ໂອ້ ແບບລັກສະນະວ່າ ຜູ້ໃດຢາກຊື້ດິນບລັອກເຂົ້າມາເຮັດເຮືອນເຮັດຊານ ຢາກໄດ້ແຮ່ໄດ້ຊາຍ ແມ່ນ ແລ້ວແມ່ນມາເສຍໃຫ້ເຈົ້ານີ້ເນາະ. ກໍເອົານຳກໍໄລ່ໃຫ້ມັນຄົບລ້ານດຽວແລ້ວກໍຢ່າ. ໂອ້ ລັກສະນະວ່າງົບປະມານນີ້ລ້ານໜຶ່ງ ແຕ່ວ່າຈະເກັບນຳຜູ້ທີ່ ຜູ້ລະເລັກຜູ້ລະນ້ອຍ ຂົນສົ່ງ ເກັບນຳເຈົ້າຂອງລົດບໍ່ ຫຼືເກັບນຳຜູ້ທີ່ຊື້ດິນ? ເກັບນຳຜູ້ທີ່ຊື້ດິນ. ຜູ້ຊື້ດິນເນາະ. ໂອ້ ຍົກຕົວຢ່າງແມ່ນໃຜຢາກເຮັດເຮືອນເຮັດຊານ ແລ້ວແມ່ນຜູ້ນັ້ນເປັນຜູ້ເສຍຊ່ອຍ. ແມ່ນ. ແລ້ວເກັບຜູ້ໜຶ່ງເທົ່າໃດລະບາດນີ້? ກໍດຽວນີ້ເສຍລ້ານໜຶ່ງ ແລ້ວກໍສົມມຸດວ່າຫຼາຍຄົນເອົາກໍຜູ້ລະ 40-50 ໄປນີ້ນະ ກໍບໍ່ແມ່ນດອກ ເປັນແສນສອງແສນກໍໄດ້. ຄິດວ່າແມ່ນໃຜຢາກເຮັດແລ້ວແມ່ນເກັບໝົດ ບໍ່ແມ່ນເນາະ? ບໍ່ ບໍ່. ໂອ້ ບາດນີ້ຜູ້ທີ່ເກັບກ່ອນໜ້ານີ້ແລ້ວ ບາດນີ້ເກັບກ່ອນແລ້ວ ບັດຜູ້ຊິເຮັດນຳຫຼັງ ສົມມຸດວ່າງົບປະມານນີ້ມັນພໍແລ້ວ ເຮັດແນວໃດບາດນີ້? ແລ້ວກໍເອົາຫຍັບລົງ. ຮະ? ເອົາຫຼຸດລົງ. ບໍ່ ຍົກຕົວຢ່າງວ່າງົບປະມານນີ້ມັນພໍລ້ານໜຶ່ງແລ້ວເນາະ ເກັບນຳຜູ້ທີ່ວ່າມາເຮັດເຮືອນນີ້ນະ ແລ້ວບາດນີ້ແຫຼະ ຍົກຕົວຢ່າງມັນຄົບລ້ານໜຶ່ງແລ້ວນີ້ ຜູ້ທີ່ຈະມາເຮັດນຳຫຼັງນີ້ ບໍ່ໄດ້ເກັບເຂົາເຈົ້າບໍ່? ເກັບ. ເກັບອີກ ມັນເຫຼືອເດ້ ມັນເຫຼືອງົບປະມານ. ມັນເຫຼືອແລ້ວກໍຢ່າ. ເຫຼືອລ້ານໜຶ່ງຫັ້ນໃດ໋. ຢ່າ ເທື່ອມັນເປ່ເພອີກເທື່ອໜ້າກໍໃຫ້ຜູ້ໃໝ່ ຜູ້ແປງໃໝ່. ໂອ້ ສະແດງວ່າຜູ້ທີ່ຈະນຳເອົາລົດເຂົ້າມາກ່ອນນີ້ໄດ້ເສຍ. ເສຍ. ແລ້ວບັດທ້າຍປີນີ້ ບັດທ້າຍປີນີ້ ຜູ້ທີ່ຈະມາເຮັດນີ້ກໍບໍ່ໄດ້ເສຍຫຍັງ. ບໍ່ໄດ້ເສຍຫຍັງ ແລ້ວກໍປີຕໍ່ໃໝ່ ຕໍ່ໄປ ແລ້ວກໍເພື່ອມີຜູ້ໃຈກວ້າງອີກ ກໍເພິ່ນສ້າງມາກ່ອນ. ສະແດງວ່າເຈົ້າເປັນຜູ້ອອກເງິນກ່ອນ. ແມ່ນໆ. ຈ້າງລົດໄຖມາກ່ອນລ້ານໜຶ່ງ ແລ້ວບັດນີ້ ແມ່ນດອກ ລະດົມໝົດບ້ານວ່າ ເກັບດຽວປັບປຸງທາງເຂົ້າບ້ານກໍບໍ່ແມ່ນ. ຖືວ່າອັນນີ້ລະຕ້ອງການກ່ອນລະ ເກັບເງິນອອກກ່ອນຫັ້ນນະ. ຖ້າຜູ້ໃດຄິດຈະຊ່ວຍແລ້ວກໍຊ່ວຍ ບໍ່ຊ່ວຍແລ້ວກໍບໍ່ໄດ້ບັງຄັບເພິ່ນດອກ. ຖືວ່າແມ່ນຜູ້ໃດທີ່ວ່າມີ ໃຈສະປອດ ຫຼືວ່າຢາກອອກນຳ. ແມ່ນ. ຫຼືວ່າຖາມ ໄດ້ຖາມເອົາແລ້ວເນາະ ໄດ້ຖາມບໍ່ ຫຼືວ່າແນວໃດ? ເຫັນວ່າເພິ່ນເອົາໃນຊ່ວງທີ່ໄລຍະທາງແລ້ວລະ ມີລົດເຂົ້າມາ ເພິ່ນຕ້ອງການກໍໄດ້ເອົານຳເພິ່ນ. ເພິ່ນເອົາໄປກ່ອນແລ້ວ ຜູ້ໜຶ່ງເທົ່າໃດ ມັນຄົບລ້ານ ແລ້ວກໍເກັບຄືນ ແລ້ວກໍໄປຫານສະເລ່ຍຈຸທີ່ເສຍມາຫັ້ນ ກໍເສຍເງິນນຳດຽວຄືເກົ່າ. ລົດສອງແຖວນີ້ເດ ໄດ້ເອົາບໍ່? ໄດ້ເກັບນຳເພິ່ນບໍ່? ສອງແຖວບໍ່ໄດ້ເອົາ. ໂອ້ ເອົາແຕ່ລົດບັນທຸກ. ເອົາແຕ່ລົດບັນທຸກ. ເອົາແຕ່ລົດບັນທຸກທີ່ວ່າຜູ້ທີ່ຈະເອົາສິນຄ້າເຂົ້າມາຫັ້ນ. ແມ່ນ. ເອົານ້ຳເອົາແຮ່ເອົາຊາຍເຂົ້າມານັ້ນ. ແມ່ນ. ຄິດວ່າໄດ້ເກັບນຳລົດສອງແຖວອີກ ບໍ່ແມ່ນເນາະ? ບໍ່ ບໍ່ ບໍ່. ສະແດງ ເພິ່ນຈະອຸປະຖຳໃຈດີ. ແລ້ວແຕ່ ເພິ່ນ ແລ້ວແຕ່ເພິ່ນຈະໃຈດີ ຢາກອຸປະຖຳນຳ ອອກຊ່ວຍເທົ່າໃດກໍແລ້ວແຕ່ ບໍ່ເວົ້າບໍ່ເກັບເນາະ. ແຕ່ວ່າໃຫ້ຖາມເກັບແລ້ວບໍ່ໄດ້ຖາມ. ບໍ່ໄດ້ຖາມ. ແລ້ວແຕ່ເພິ່ນຈະຄິດອອກຄິດເຫັນ ເພິ່ນຈະຊ່ວຍເທົ່າໃດ. ໂອ້ ແຕ່ວ່າອັນນີ້ກໍມູນຄ່າເຂົາກໍຍັງບໍ່ພໍເພິ່ນນີ້ ເພິ່ນເຮັດໃຫ້ແຕ່ຊ່ຳນີ້ນີ້. ຄັນວ່າເພິ່ນຊິເອົາອີ່ຫຼີແລ້ວ ເພິ່ນຢາກໄດ້ 2 ລ້ານ ພວກກໍບໍ່ມີເງິນ. ໂອ້ ເທົ່ານີ້ໜຶ່ງໄດ້ນີ້ນາ. ໂອ້ ສະແດງວ່າຍັງບໍ່ໄດ້ພຽງຄັກນີ້. ຖືວ່າປັບບໍ່ໄດ້ນີ້ ໄຖກໍບໍ່ມີ. ແຕ່ວ່າມູນຄ່າພຽງແຕ່ລ້ານດຽວເນາະ. ລ້ານດຽວນີ້ຖືວ່າເພິ່ນປັບໃຫ້ໄດ້ແຕ່ຊ່ຳນີ້. ໄດ້ແຕ່ຊ່ຳນີ້. ໂອ້ ກໍຍັງບໍ່ຢາກ ອັນນີ້ກໍຫາກໍໄດ້ແຕ່ 60% ນີ້ 60 70. 60 ກໍບໍ່ຢາກຮອດ. ຖືວ່າຍັງເປັນຂຸມຢູ່. ຍັງເປັນຂຸມ ຍັງເປັນອັນນີ້ຢູ່. ສະແດງວ່າຄັນວ່າເຮັດຮອດ ອັນນ່າ ພຽງໝົດເລີຍແຫຼະ ເພິ່ນຢາກໄດ້ 2 ລ້ານ. 2 ລ້ານ. ໂອ້ ມັນຕ້ອງລົດເກດແລ້ວມາເກດນີ້ເນາະ. 2 ລ້ານແລ້ວ ຖືວ່າມັນຕ້ອງໄດ້ມີໄຖອີກ ຕິດກົ້ນມາປາດໄຖຈັ່ງໃດ. ປາດເອົາດິນນີ້ຂຶ້ນມາແລ້ວຈັ່ງເອົາມາຄູນນີ້. ອັນນີ້ລະຖືວ່າໄດ້ແຕ່ຊ່ຳນີ້ແຫຼະນີ້. ໂອ້ ສະແດງວ່າເຮັດໄດ້ແຕ່ຊ່ຳນີ້ ເພິ່ນເອົາລ້ານໜຶ່ງ ແຕ່ເຂດຄອຍນະຂຶ້ນມາ ແຕ່ເຂດຫ້ວຍ ຂຶ້ນໄປຮອດຄອຍທາງພຸ້ນ. ດຽວຈະຂຶ້ນໄປເກັບພາບບັນຍາກາດເບິ່ງອີກວ່າມັນຈະໄກສ່ຳໃດ ແຕ່ເຂດຫົວພູລົງໄປເນາະ. ແຕ່ອັນນີ້ຊິເປັນຢູ່ໃນໄລຍະເທົ່າໃດ 200 ແມັດ ຈາກນັ້ນຂຶ້ນມາຫານີ້.